F4 ແມັກຫັກລຳຂັດປອກ. ແຕ່ວ່າໂຕນີ້ຊິເປັນງານແວງ ແວງຫັກລຳຂັດປອກ. ຫຼັງຈາກທີ່ໄປເຮັດວຽກເສີມສອງສາມມື້ ຊິມາຕໍ່ງານໃຫ້ລູກຄ້າ ຂັດປອກແຈ່ມໆເລີຍໂຕນີ້. ໂຕນີ້ນ້ອຍກະທັດຮັດ ພົກສະບາຍ ແວງເລົາຢ່າງດີ. ໂຕນີ້ເປັນຫັກລຳ ປົດລັອກທັງພື້ນ ງາບກົງໄກອອກ. ຍັງບໍ່ມີຄິວເດີ ຍັງບໍ່ທັນມີຄິວ ຍັງບໍ່ທັນມີຄິວ. ນົກງາມໆເລີຍ. ອັບເດດຜົນງານແວງຫັກລຳຂັດປອກ.